ນີ້ກໍຄືຈຸດຊົມວິວຜາກິ່ວລົງ ເມືອງງອຍ ແຂວງຫຼວງພະບາງ, ເຊິ່ງວ່າເປັນຈຸດທີ່ເຫັນຕົວເມືອງໄດ້ຢ່າງຊັດເຈນ ແລະ 360 ອົງສາ ໃນມຸມນີ້ເລີຍ. ຮູ້ສຶກເໝືອນວໍເປເປີທີ່ຕິດໃນຄອມ. ບັນຍາກາດຄ້າຍແລງ ຊ່ວງພະອາທິດກຳລັງຈະຕົກດິນ, ແສງໄຟຈາກມຸມສູງ ແລະ ນອນເບິ່ງດາວ, ມີພະອາທິດຕື່ນຂຶ້ນໃນຕອນເຊົ້າພ້ອມກັບທະເລໝອກ. ເນື່ອງຈາກວ່າອີພີກ່ອນບີພາທຸກຄົນໄປທີ່ເມືອງງອຍເກົ່າເພື່ອໄປພັກຜ່ອນ, ແຕ່ອີພີນີ້ບີຈະພາທຸກຄົນໄປປີນຜາ. ຫຼັງຈາກທີ່ຂຶ້ນເຮືອແລ້ວ ເຮົາກໍມາຫາທົວ. ທຸກຄົນຮູ້ບໍ່ ການມາທ່ຽວຕ່າງແຂວງ ລະໄດ້ຟີລທີ່ແບບເປັນຄົນໃນທ້ອງຖິ່ນອີ່ຫຼີຄືຫຍັງ? ມັກອ່ານນະ ອີ່ຫຼີໃດ໋ ເວົ້າແທ້ ຂໍອະນຸຍາດ. ຄືປ້າຍຂອງເຂົາເຈົ້າໃສ່ເປັນແຂວງຂອງຕົນເອງເລີຍຫັ້ນນະ, ມັນຮູ້ສຶກແບບເຮົາເປັນຄົນໃນພື້ນທີ່ ເຮົາມາຮອດພື້ນທີ່ອີ່ຫຼີແລ້ວ ປະມານນີ້. ເຮັດໃຫ້ຄວາມຮູ້ສຶກແບບນັ້ນອີ່ຫຼີເດ້. ຕອນນີ້ກໍຄືຢູ່ຫຼວງພະບາງແມ່ນແລ້ວ. ຫຼັງຈາກນັ້ນກໍຖ້າທົວເພິ່ນມາຮັບເຮົາ. ໃນໃຈຂອງບີເລິກໆ ຄືບໍ່ຢາກຂຶ້ນພູເລີຍ, ມາພັກຜ່ອນແຕ່ບໍ່ຢາກເມື່ອຍ ເພາະຮູ້ວ່າຮ່າງກາຍຕົວເອງຄືຈະບໍ່ໄຫວ ເພາະວ່າບໍ່ຄ່ອຍໄດ້ອອກກຳລັງກາຍໃນຊ່ວງນີ້. ແຕ່ໝູ່ບີກໍວ່າໄດ້ນັດກັບອ້າຍເພິ່ນໄວ້ແລ້ວ, ບີກໍເລີຍໃຫ້ກຳລັງໃຈເຈົ້າຂອງວ່າ ເອົາວະ ມາຮອດເມືອງງອຍທັງທີ ຂຶ້ນຜາຈັກດີ້ຈະເປັນຫຍັງ. ຫຼັງຈາກທີ່ອ້າຍເພິ່ນມາຮອດແລ້ວ ພວກເຮົາກໍພາກັນມາກິນເຂົ້າຢູ່ທີ່ຮ້ານບີບາທິໂອ ຫຼືວ່າທິໂອບານັ້ນເອງ ຢູ່ສາມແຍກນີ້ເລີຍທຸກຄົນ, ສາມແຍກໜອງຂຽວ. ເຂົ້າທີ່ບໍ່ແມ່ນເມັດ ແຕ່ເຮົາຮ້ອງດ້ວຍເຂົ້າຈີ່. ສຳລັບບີທິໂອບາຈະເປັນຮ້ານຄາເຟ ອາຫານຄາເຟ ທົວ ແລະ ບາໃນຕອນແລງ. ອາຫານແຊບ ບັນຍາກາດດີ ບໍລິການເລີດ. ຫຼັງຈາກທີ່ພວກເຮົາເຕີມພະລັງຮອງໆແລ້ວ ພວກເຮົາກໍກຽມເຄື່ອງທີ່ຈະໄປຂຶ້ນຜາກັນ. ສຳລັບທຣິບປີນຜາໃນຄັ້ງນີ້ ບີຂໍແນະນຳ ໝວກສີສົ້ມແມ່ນອ້າຍນ້ອຍ, ໝວກຂາວແມ່ນເມສາ, ໝວກບໍ່ມີແມ່ນບີ. ລາຍຈ່າຍໃນການຂຶ້ນຜາຄັ້ງນີ້ ຄ່າປີ້ນ 40,000 ກີບ ສຳລັບໄປກັບ. ສຳລັບຄົນທີ່ຈະເອົາເຕັນຂຶ້ນໄປນອນຜາແມ່ນ 100,000 ກີບຕໍ່ເຕັນ. ທາງຂຶ້ນຜາເຮັດເປັນທາງຂຶ້ນງ່າຍ ແລະ ມີບ່ອນຈັບ ເຊິ່ງມັນເຮັດໃຫ້ຮູ້ສຶກບໍ່ອັນຕະລາຍເລີຍ, ແຕ່ມັນກໍເມື່ອຍເອົາເລື່ອງຢູ່ນາ. ການຂຶ້ນພູຂຶ້ນຜາທີ່ພວກເຮົາບໍ່ຢາກຂຶ້ນກໍຍ້ອນວ່າມັນເມື່ອຍ, ແຕ່ພໍກັບມາຄິດວ່າພວກເຮົາຕັດສິນໃຈມາແລ້ວ ກໍມຸ່ງໜ້າຍ່າງໄປເລື້ອຍໆຈົນກວ່າມັນຈະຮອດ. ແຕ່ລະຫວ່າງທາງຍ່າງມັນກໍມີສິ່ງທີ່ເຮັດໃຫ້ເຮົາອົບອຸ່ນໃຈຢູ່, ມິດຕະພາບລະຫວ່າງທາງ, ຄວາມສຸກທີ່ເກີດຂຶ້ນຈາກການລົມກັນ ແລະ ການເປີດເພງຟັງດ້ວຍຫູຟັງເປັນໄລຍະໆ ເຮັດໃຫ້ບໍ່ຮູ້ສຶກໜ້າເບື່ອເລີຍ ຕັ້ງແຕ່ຕອນກ້າວຂາຍ່າງຂຶ້ນຜາແລ້ວ. ຜາຫຍັງເກາະ? ຜາຫຍັງເກາະ? ຜາກິ່ວ ຜາກິ່ວລົມ. ນີ້ເປັນລົມແລ້ວນີ້. ຍ່າງມາຮອດແຕ່ລະໄລຍະໆ ກໍຈະມີປ້າຍບອກຈຸດພັກເຮົາແບບນີ້. ອ້າຍນ້ອຍກໍເວົ້າສະເໝີວ່າ ງາມ ອ້າຍຄອນເຟີມ, ແຕ່ພວກເຮົາຕ້ອງໄປໃຫ້ຮອດເສຍກ່ອນ ຈຶ່ງເຫັນວ່າງາມຫຼືບໍ່ງາມ. ຜາກິ່ວລົມ. ເປັນລົມແລ້ວ. ຂະໜາດບໍ່ໂຍກນີ້ນີ້. ກະຊ່ຳປີນຜາ. ເຂົາບໍ່ຮັກຍັງອັນນັ້ນເນາະ. ອຸ້ຍ ຂາສັ່ນ. Let's go. ໃກ້ແລ້ວທຸກຄົນ ໃກ້ຊິຮອດແລ້ວ. ຜາຫຍັງເກາະ? ຜາກິ່ວລົມ. ຜາກິ່ວລົມ. ໂອເຄ ໃກ້ແລ້ວ ຜາກິ່ວລົມ. ໂກ້ ຮອດແລ້ວ ແລ້ວທຸກຄົນ. ນີ້ວິວ ເມສາຕາມຫຼັງມາ. ພວກເຮົາໃຊ້ເວລາຍ່າງຂຶ້ນຜາ 4 ຊົ່ວໂມງ. ສຸດທ້າຍພວກເຮົາກໍມາຮອດແລ້ວ ຜາກິ່ວລົມ. ຮອດຈັກເທື່ອເດ? ຜາຫຍັງເກາະອ້າຍ? ຜາຫຍັງເກາະ? ຜາຫຍັງເກາະ? ກິ່ວລົມ. ຮອດແລ້ວທຸກຄົນ ຜາກິ່ວລົມ ຜາກິ່ວລົມ. ສິ່ງທີ່ເວົ້າໃນຕອນແລກຄືບໍ່ຢາກຂຶ້ນຜາ, ພໍມາຮອດຈຸດນີ້ກໍຄືລືມຊື່ຜາຕະຫຼອດທາງ. ຄວາມງາມຂອງວິວລຶບຄຳວ່າເມື່ອຍອອກໄປທັງໝົດເລີຍ, ຂ້າມຄວາມເມື່ອຍມາເພື່ອສິ່ງທີ່ຢູ່ຂ້າງໜ້າອີ່ຫຼີ. ເພາະບີຄິດວ່າມັນຄຸ້ມຄ່າເກີນກວ່າຈະບັນຍາຍອອກມາ. ຜາແດງຄືເບບີ, ນີ້ຄືຜາແດງ. ໂດຍນ້ອງເຫັນຢູ່ສັງກະສີ. ແມ່ນ ໆ. ນັ້ນຄືຜາແດງ. ຜາສົມນາງນີ້ ຜາສົມນາງ. ນີ້ຜາສົມນາງຢູ່ໃນນ້ອຍນີ້ ທ້ອງແມ່. ອັນນີ້ຜາສົມນາງ. ຜາກິ່ວລົມ. ວິວໂຄດງາມ. ສິ່ງທີ່ອ້າຍນ້ອຍເວົ້າມາຄືມັນເປັນຄວາມຈິງອີ່ຫຼີ. ກາງເຕັນແລ້ວນັ່ງກິນຂະໜົມເບິ່ງພະອາທິດຕົກ. ພໍພະອາທິດຕົກດິນ ພວກເຮົາກໍກິນເຂົ້າຊຸມກັນ. ຫຼັງຈາກນັ້ນພວກເຮົາກໍແຍກຍ້າຍກັນ ພາກັນຕື່ນຕາຕື່ນໃຈເບິ່ງວິວຈາກເມືອງທີ່ມີແສງສວຍງາມລະຍິບລະຍັບ ແລະ ນອນເບິ່ງດາວຕົກໃນຄ່ຳຄືນນີ້. ສະບາຍດີຕອນເຊົ້າທຸກຄົນ. ນີ້ຄືອ້າຍໆເພິ່ນນອນຢູ່ນີ້. ທຸກຄົນຕ່າງຢືນຂຶ້ນເພື່ອມາຊົມທະເລໝອກ ແລະ ພະອາທິດກຳລັງຈະຕື່ນຂຶ້ນໃນມື້ໃໝ່, ເຊິ່ງສື່ໃຫ້ເຫັນວ່າທຸກຢ່າງເລີ່ມຕົ້ນຂຶ້ນ. ບໍ່ແປກເລີຍທີ່ທຸກຄົນຈະມີຄວາມສຸກ. ໄປ ເຮົາໄປເບິ່ງທະເລໝອກ ແລະ ທຳມະຊາດນຳກັນທຸກຄົນ. ຮ້ອງໃຫ້ໝົດເພງໄດ້ບໍ່? າແລ້ວດຽວນີ້. ໄດ້ຍິນແຕ່ເຊົ້ານະ ໄດ້ຍິນແຕ່ເມື່ອວານ. ຕອນຍັງບໍ່ມືດ ເຈີກັບພູເຂົາ, ຕອນແລງມາເຈີກັບດວງດາວ, ຕອນເຊົ້າມາເຈີກັບທະເລໝອກ. ທຣິບນີ້ຂອງບີກໍບໍ່ແມ່ນແຕ່ເປັນການເດີນທາງທີ່ເອົາປະສົບການເທົ່ານັ້ນ. ສຳລັບທຣິບນີ້ກໍຈະບໍ່ມີຫຍັງຫຼາຍ, ສິ່ງທີ່ເກີດຂຶ້ນກໍຈະປະມານນີ້. ແຕ່ບີຍົກໃຫ້ເປັນການເດີນທາງທີ່ເຕັມໄປດ້ວຍຄວາມຊົງຈຳ ແລະ ຄວາມໝາຍຂອງຊີວິດ, ເພາະເປັນການເຫັນທະເລໝອກຄັ້ງແລກຂອງບີ, ເຮັດໃຫ້ບີຮູ້ສຶກປະທັບໃຈໃນການເດີນທາງມາຫຼວງພະບາງຄັ້ງນີ້ສຸດໆ. ຕອນນີ້ບີຄືບໍ່ຢາກລົງຈາກຜາເລີຍ, ຢາກຢູ່ນີ້ອີກຄືນໜຶ່ງ. ແຕ່ເປັນໄປໄມ່ໄດ້ຈ້າ, ດຽວຄັ້ງໜ້າຈະມາອີກກັບໝູ່. ຫຼັງຈາກທີ່ພວກເຮົາທໍທ້ອງແລ້ວ, ຖ່າຍວິວໄດ້ເຕັມທີ່ກໍຕຽມລົງ. ຈົບແລ້ວສຳລັບວລັອກນີ້, ເຈີກັນອີພີໜ້າ. ບາຍບາຍ, ຍິນດີໄດ້ຮູ້ຈັກທຸກຄົນເດີ. ແລະທີ່ສຳຄັນກໍຄືຂອບໃຈຫຼາຍໆ ອ້າຍນ້ອຍ ແລະ ເມສາ. ບາຍບາຍ, ເຈີກັນ. ບັນຍາກາດໂຄດສວຍ, ຢາກຢູ່ສາມມື້ສອງຄືນເລີຍ, ເພາະວ່າຢ່າງເທື່ອຊິຍ່າງຂຶ້ນມາໄດ້ ມັນກໍບໍ່ແມ່ນງ່າຍໆ. ຄັ້ງໜ້າຊິພາໝູ່ມາອີກ. ໜ້າມາໃໝ່. ຊິຊວນໝູ່ມາ. ສຸກສັນ ແມັກ. ຫ້ອງນ້ຳ ສາມາດເລືອກຈຸດໄດ້ຕາມສະບາຍ. ໂຄດ ຕາຍ ຄືລະກ້າວມາຊິລົງໄດ້ຈັ່ງໃດວະ? ເຈົ້າຊິຮອດ ຊົ່ວໂມງສອງຊົ່ວໂມງກໍບໍ່ຮອດ. ທີ່ລົງທຶນຖືກຕ້ອງຄັບ. Look at me sometimes like all you want to do is run. Hear me out, hear me out. If all the things you never show, there are the things I want to know. Secrets die in your heart so slow. But if you don't wanna tell me now, I guess I'll never know. Losing almost all my energy. It's getting hard to talk to you, and I'm the only one who speaks. It's all the things you never show. There are the things I want to know. Secrets die in your heart so slow. But if you don't wanna tell